67 ປີ ບ້ານເຄືອກາດ ເມືອງໄຊບູລີ. ຂ້າພະເຈົ້າ ທ້າວຊຽງ ອາຍຸ 31 ປີ ສັນຊາດລາວ ປັດຈຸບັນຢູ່ໜ່ວຍ 5 ບ້ານເຄືອກາດ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ຕົກລົງມອບດິນໜຶ່ງຕອນ ເຊິ່ງມີເນື້ອທີ່ທັງໝົດນີ້ 1200 ຖືກຕ້ອງ. ຂອບເຂດຕິດກັບມີດັ່ງນີ້ ທິດເໜືອຕິດກັບທາງຊອຍ 3 ແມັດ ທິດໃຕ້ຕິດກັບນາງທູນນີ້ 30 ບໍ່ໃຊ່ 30 ແມັດ ໄດ້ທຸກຕອນ ບໍ່ໃຊ່ ມັນໄດ້ 3 ແມັດ ແລ້ວ ບໍ່ຢາກຄັກເລີຍ ບໍ່ຢາກຄັກ 30 ເນາະ ບໍ່ 33 ເນາະ ບໍ່ໃຊ່ກໍໄດ້ ບໍ່ໃຊ່ກໍໄດ້ແລ້ວ ມັນຖາມ ມັນໄດ້ແລ້ວນະ ມັນໄດ້ 40 ນີ້ ເອີ ຕົວນີ້ມັນເຂົ້າໃຈ 30 ນີ້ເດ້. ບາດນີ້ທິດຕາເວັນອອກຕິດກັບທ້າວໝັ້ນນີ້ 40 ແມັດ ທິດຕາເວັນຕົກຢູ່ຕິດກັບນາງແມວນີ້ 40. ເນື້ອທີ່ດິນດັ່ງກ່າວນີ້ມອບໃຫ້ແກ່ນາງດວງສະຫວັນ ອາຍຸ 54 ປີ ອາຊີບພະນັກງານບຳນານ ປັດຈຸບັນຢູ່ບ້ານພັກເພື່ອ ເມືອງໄຊບູລີ ແຂວງສະຫວັນນະເຂດ. ນັບແຕ່ມື້ລົງລາຍເຊັນເປັນຕົ້ນໄປ ດິນຕອນດັ່ງກ່າວນີ້ຈະມອບເປັນກຳມະສິດໃຫ້ແກ່ນາງດວງສະຫວັນ ເປັນເຈົ້າຂອງ ແລະ ຄຸ້ມຄອງນຳໃຊ້ສິດຢ່າງເດັດຂາດ. ຖ້າຫາກມີພີ່ນ້ອງຜູ້ໃດຫາກມາທວງຖາມເອົາ ຂ້າພະເຈົ້າຂໍມອບຄວາມຮັບຜິດຊອບຕໍ່ໜ້າກົດໝາຍບ້ານເມືອງທຸກປະການ. ທີ່ເຄືອກາດ ວັນທີ 8 ເດືອນ 6 2016 ເປັນໄດ້ ໄດ້ ທາງຊອຍ 3 ແມັດນີ້ບໍ່ໃສ່ກໍໄດ້ຕິ ໃສ່ 30 ໂລດແລ້ວ ໃສ່ 30 ມັນຊິຍາວໄປຈັ່ງຊີ້ຕິ ແມ່ນເດ້ 30 ບໍ່ 3 ແມັດນັ້ນ ໂທໄປໄດ້ 3 ແມັດແລ້ວສະຫຼຸບຕາຍແລ້ວເນາະ. ໃສ່ 30 ໂລດ ໄທເຈົ້າກໍເຂົ້າໃຈກັນຢູ່ນີ້ 3 ແມັດຫັ້ນນະ ແມ່ນເດ້ ໃສ່ 30 ແຕ່ຜູ້ອື່ນໄປອ່ານແລ້ວບໍ່ເຂົ້າໃຈເດ້ 3 ແມັດນັ້ນ 30 30 ຕິດກັບທາງຊອຍ ໃສ່ 30 ໂລດເລີຍ ເລກສູນໃສ່ໂລດ. ເອີ ບາດນີ້ເຮົາຊິໃສ່ໝາຍເຫດຢູ່ຂ້າງຫຼັງ ທາງຫຼັງນີ້ບໍ່? ໄດ້ ເອີ ເຈົ້າບໍ່ເຂົ້າໃຈ ເບິ່ງ ເບິ່ງ ມັນເຂົ້າໃຈແລ້ວນີ້ ມັນເຂົ້າໃຈແລ້ວນີ້ ຂ້າງທາງນີ້ ຂ້າງທາງນີ້ມັນຕິດກັບທາງຊອຍ ທາງຊອຍເນາະ ກໍ 30 ແມັດ ທິດເໜືອໃຕ້ກັບ 33 ເນາະ ເອີ ມັນຖືກແລ້ວ 30 ມັນຖືກແລ້ວ ລາວມີແຕ່ 30 ເທົ່ານັ້ນ ລາວເອົາ 3 ແມັດມັນບໍ່ຖືກ ລາວຊິເອົາອື່ນໄປກໍບໍ່ໄດ້ ບໍ່ໄດ້ ເອີ.